ສົມມຸດວ່າເຮົາໄດ້ເຂົ້າບາຍຢູ່ຈຸດເສັ້ນສີຂຽວນີ້ ແລ້ວຕອນນີ້ນີ້ກຣາຟຂຶ້ນມານີ້ ເຮົາຈະໄດ້ເປັນເງິນເທົ່າໃດ? ວິທີການຄຳນວນແມ່ນມັນຈະມີເປັນສູດແບບນີ້ ເອົາໄລຍະຫ່າງຈາກລາຄາເປີດອໍເດີເນາະ ຫາລາຄາປັດຈຸບັນ ມາຄູນໃຫ້ກັບລັອດໄຊ ຈະອອກມາເປັນຈຳນວນເງິນທີ່ເຮົາຈະໄດ້. ສົມມຸດວ່າເຮົາໄດ້ບາຍຢູ່ຈຸດນີ້ເນາະ ຈຸດເສັ້ນສີຂຽວນີ້ ແລ້ວຕອນນີ້ນີ້ລາຄາຂຶ້ນມາ ສະແດງວ່າເຮົາບວກຢູ່ ເຮົາຢາກຮູ້ວ່າເຮົາໄດ້ເງິນເທົ່າໃດເນາະ. ວິທີການຄຳນວນນະ ແມ່ນໃຫ້ເຮົາເອົາລາຄາປັດຈຸບັນເນາະ ກໍຄືລາຄາທີ່ຕອນທີ່ມັນຢູ່ຕອນນີ້ ມາລົບໃຫ້ຈຸດເຂົ້າຂອງເຮົາ. ເຮົາກໍເອົາ 2584.29 ເນາະ ຈຳ 29 ເວລາທີ່ເຮົາເອົາມາຄຳນວນ ແມ່ນເຮົາພິມເປັນ 29 ເລີຍ ຈຸດເອົາອອກເນາະ ຕີເປັນຕົວເລກຖ້ວນ ລົບໃຫ້ 255100 ມາເບິ່ງວ່າມັນຫ່າງກັນເທົ່າໃດ. ອອກຢູ່ 3000 ອອກຢູ່ 3000 ເທົ່າໃດກໍ 3329 3329 ເນາະ ສະແດງວ່າໄລຍະຫ່າງຈາກຈຸດເຂົ້າອໍເດີຫາລາຄາປັດຈຸບັນ ກໍຄືຈາກນີ້ຂຶ້ນມານີ້ ຫ່າງກັນຢູ່ 3329. ເຮົາອອກເປັນໜຶ່ງລັອດຊະເນາະ ເຮົາອອກເປັນໜຶ່ງລັອດ ເຮົາກໍເອົາ 3329 ນີ້ມາຄູນໜຶ່ງ ສະແດງວ່າອໍເດີນີ້ ຈຳນວນເງິນທີ່ເຮົາໄດ້ ຈຳນວນເງິນທີ່ເຮົາໄດ້ຈາກການເຂົ້າອໍເດີນີ້ ກໍຄື 3329 ດອນລາເນາະ ມັນຈະຄູນກັນແບບນີ້ເລີຍ. ອັນນີ້ຄືວິທີການຄຳນວນ.